ໂທ້ ເອົາເຫັດມາໃຫ້. ເຫັດອີ່ສັງແມ່ນີ້ຮະ? ເຫັດດິນລູກ. ເຫັດດິນ. ປາດໂທ້ ຂອບມົກຂອບໃຈຫຼາຍໆເດີແມ່ເດີ. ໂອ້ ໝາກຍົມອີກ. ໂອ້ ຂອບຄຸນເດີ. ໂດຍ ໂດຍ ຂອບໃຈຫຼາຍໆເດີແມ່ເດີ. ບັນຫາເລື່ອງນ້ຳເລື່ອງໃນເພິ່ນນີ້ກະ ບໍ່ມີລູກເອີຍ. ຊຸມເຈົ້າໄປກິນໃນໃສຕົກແລງນະ? ໂພນ ຖາມ ຢູ່ໂພນ ໄປຕາກໄກເລີຍ. ຕົກແລງນີ້ໄກບໍ່? ໂດຍ. ຈັກກິໂລ? 2 ຫຼັກ. 2 ກິໂລ. 2 ກິໂລ. ໂດຍ. ຍ່າງໄປອັນ ໄປຫາສ້າງ ນ້ຳສ້າງ. ໄປຫານ້ຳສ້າງ. ໄດ້ ພວກເຈົ້າສັນຍາກັນຕະກີ້ເວົ້າດູ ເພິ່ນວ່າແນວໃດ? ກັບຕາຍກໍພ້ອມກັນຕາຍ. ອໍ ບັດພາຍຸມາແລ້ວແລ່ນປະເຈົ້າ. ບັດພາຍຸ ບໍ່ແມ່ນ ຍັງບໍ່ມີພາຍຸ ແບບຜາດັງຊື່ໆ. ຜາດັງຊື່ໆ. ໂອ້ ຜາດັງຊື່ໆ. ມັນໄປແລ້ວທາງນີ້ ໄປແລ້ວ. ຖ້າກ່ອນ ຖ້າກ່ອນ ດຽວຫາເວນເມຍແລ້ວ. ຈົນເມື່ອຍ ອັນນີ້ຂ້ອຍຍ່າງແລ້ວເມື່ອຍແລ້ວ. ຄັນວ່າຈັ່ງຊັ້ນບໍ່ຮູ້ວ່າໃຜຊິຕາຍກ່ອນໃຜແລ້ວເນາະ. ບໍ່ແມ່ນວ່າເພິ່ນຫາຍເນາະ. ແບບນັ້ນ. ບັດນີ້ບໍ່ປະເພິ່ນເດີແມ່. ເມືອເດີ ມັນບໍ່ເມືອກໍຄືເມືອກໍຢ້ານ. ບໍ່ຄືສັນຍາເລີຍເນາະພໍ່ເນາະ. ຄືລືມສັນຍາເອງ. ລືມສັນຍາ. ແຕ່ຫວ່າງຫັ້ນຄືວ່າຕາຍກໍພ້ອມກັນຕາຍ ເຂົ້າຖ້ຳກໍພ້ອມກັນເຂົ້າ ວັດຊ່ຳນີ້ລະແລ່ນປະກັນ. ປະດາຍກໍວ່າ ຢ່າເອີຍ ເຈົ້ານີ້ ເຈົ້າລືມສັນຍາຂອງເຮົາຫວ່າງຫັ້ນ. ໂອ້ ຄັກເນາະພໍ່ເນາະ. ແມ່ນ. ໂອ້ ບໍ່ໄດ້. ເຈົ້າລືມບໍ່? ເຈົ້າລືມບໍ່? ຂ້ອຍຖາມແດ່ບໍ່ແມ່? ບໍ່ໄດ້ລືມລູກເອີຍ. ໂດຍ. ແຕ່ວ່າຢ້ານແລ້ວກໍປົບກ່ອນເນາະ. ເມືອ. ໂດຍ ໂດຍ. ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານນາປະຊູ ບ່ອນທີ່ເຮືອນຂອງແມ່ເພິ່ນຢູ່ດິນເນາະ. ເພາະວ່າບ່າວສັນຍາມີນັດມື້ນີ້ກັບເພິ່ນເນາະທຸກຄົນເນາະ ກໍຄືຢາກໃຫ້ເພິ່ນປ່ຽນສັງກະສີ ຫຼື ສັງກະສີໃໝ່ ແລະກະຢາກໃຫ້ໃສ່ສັງກະສີໃໝ່ ແລະກະໃສ່ໄມ້ໃໝ່ເນາະ ໄມ້ທີ່ບ່າວສັນຍາຊື້ມານີ້ເນາະທຸກຄົນເນາະ. ແຕ່ວ່າທາງນີ້ເພິ່ນຍັງບໍ່ທັນໄດ້ເຮັດເທື່ອເນາະ ບໍ່ຮູ້ວ່າເພິ່ນຍັງຄາຖົມດິນບໍ່ ຫຼືບໍ່ເນາະ. ທາງເຮົາກະຊິໄປສືບຖາມທາງແມ່ເພິ່ນເລີຍ ແລ້ວກໍພໍ່ເພິ່ນເນາະ ວ່າເປັນແນວໃດ ຄືບໍ່ເຫັນຮື້ສັງກະສີໃນເຮືອນໃນຊານເນາະທຸກຄົນເນາະ. ຕອນນີ້ເພິ່ນກຳລັງອັນຂຸດດິນເນາະ ແມ່ເພິ່ນກະຊຳທຸກຄົນເລີຍ. ຫ້ອງລະແສນ. ຫ້ອງລະແສນ. ສະບາຍດີເດີບ່າວນ້ອຍ ບ່າວຫຼ້າ. ໂດຍ ໂດຍ. ແຕ່ລະຄົນກໍໃສ່ມັນແນວບັງເກາະເນາະພີ່ນ້ອງ. ໂດຍ ແມ່ນ ມັນແດດ. ມັນແດດ. ສະບາຍດີແມ່. ສະບາຍດີລູກເອີຍ. ໂດຍ ສະບາຍດີເດີພໍ່ເດີ. ໂດຍ ໂດຍ ໂດຍ. ເປັນໃດອັນມື້ນີ້ຄືບໍ່ເຫັນເຮັດເຮືອນ ຄືວ່າບ່າວສັນຍາບອກວ່າມື້ນີ້ເດີວ່າ. ເສຍດາຍກໍວ່າມັນວິດໂພດ. ເອົາໄມ້ຍາວໆອີກ. ເອົາໄມ້ຍາວໆອີກ. 12 ຟຸດກາຍ. ມັນກາຍ. ກໍພໍດີເຮັດໃຫ້ມັນກາຍເດ້. ເຮັດໃຫ້ມັນກາຍ. ຂາວ ມັນວິດຂາວ. ນີ້ຂາວຕົວນີ້. ນີ້ເດ້ ຕົວລຸ່ມຫັ້ນໃຫ້ພໍ່ຕອກອອກມາເດ້. ຊິຍົວ ໃຫ້ພໍ່ຕໍ່ ໃຫ້ພໍ່ຕໍ່ຊິຍົວ. ຕໍ່ເອົາ. ຕໍ່ເອົາພໍ່. ເດ້ ເຮົາເອົາໄມ້ເສັ້ນມາ. ໂອ້ ໄມ້ເສັ້ນມາແລ້ວເນາະ. ເອົາໄມ້ 48 ຕໍ່ເອົາເດ້. 48 ຫ້ອງ. 48 ຫ້ອງອອກເລີຍ. ໄດ້ແຕ່ວ່າແບບນັ້ນ ໄປເບິ່ງກ່ອນໄປ. ໄປ. ທຸກຄົນເອີຍ ຊິພາເພິ່ນໄປເບິ່ງກ່ອນເນາະ ບ່າວນ້ອຍເນາະ. ແນະນຳເພິ່ນ ບ່າວສັນຍາເພິ່ນເຄີຍເຮັດເຮືອນ ເພາະວ່າເພິ່ນບໍ່ເຂົ້າໃຈເນາະ. ບ່າວສັນຍາເຄີຍເຮັດ ແລ້ວກະເພິ່ນເຂົ້າໃຈຢູ່ດອກວ່າການຕໍ່ຊິຍົວມັນເປັນແນວໃດ. ໄປ ພີ່ນ້ອງເອີຍ ໄປເບິ່ງນຳກັນ. ຄິດວ່າພໍ່ຮື້ລະໃດ ຍັງທັນໄດ້ຮື້ເນາະ. ເປັນໄດ້ຊິແລ້ວລະເຮືອນຫະ? ຍັງຫ້ອງບ່ອນຫົວກັນໄດ. ອໍ ຫ້ອງດຽວນີ້. ໂດຍ ໂດຍ. ໃສ່ເກີບເຈົ້າເດ້? ບໍ່ໄດ້ໃສ່ ມັນຂັບ. ໂອ້ ແດງໝົດເລີຍເນາະ. ເປັນຜີນີ້. ເປັນຫຍັງນີ້? ໃສ່ບໍ່ໄດ້. ໄມ້ນີ້ມັນມີໄມ້ຢູ່ນີ້ ໄມ້ຊິຍົວ ເຈົ້າຊື້ມາໃໝ່. ນີ້ເດ້ພໍ່ ນີ້ ໄມ້ອັນນີ້ເດ້ ເຈົ້າເອົາຕໍ່ເລີຍນີ້ ເຈົ້າຕັດຕໍ່ອອກມາ ສັງກະສີມັນຍາວສ່ຳໃດ ເຈົ້າຕໍ່ເຮັດຊິຍົວເດ້ ຕອກມາພີ້ເລີຍ. ສ່ຳດ້ານ ສ່ຳດ້ານ. ໂດຍ ໂດຍ ສ່ຳນັ້ນແຫຼະ ສ່ຳໂຕຍາວເຈົ້າຫັ້ນພໍ່. ເຈົ້າກໍມາແລ້ວເຈົ້າກໍຕອກອ້ອມ ຕອກອອກມາອີກເດ້ ເອົາໂຕນັ້ນຕໍ່ເດ້ ໄດ້ແລ້ວວະ. ໂຕນີ້ຕໍ່. ໂດຍ ແມ່ນ. ຕັດເຄິ່ງໜຶ່ງ. ໂດຍ ນັ້ນແຫຼະ ຖືກແລ້ວ ແລະຂາວມັນກໍເອົາໂຕນີ້ແຫຼະ ມັນກໍເຫຼືອຢູ່ດອກ. ເຫຼືອ 10 12 ເນາະ. ເພາະວ່າເທິງໂຕເກົ່າແນ່. ໂດຍ ແມ່ນແຫຼະ ນີ້ ໄປ ເຂົ້າມາເບິ່ງດູ. ອາຍຸເທົ່າໃດ? ນີ້ ອາຍຸໄດ້ລະ 40. ນີ້ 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 ຕັດເຄິ່ງ ຕັດເຄິ່ງ ໂດຍ ແລ້ວກໍມາຕໍ່ເດ້ ເຂົ້າໃຈແລ້ວບໍ່ພໍ່? ໃສ່ໃຫ້ນ້ອງເຄີຍເຮັດໃຫ້ ສຶກອອກຫາເຂົ້າມາແລງ. ໂດຍ ມື້ໃດຄິດວ່າຊິເຮັດ? ມື້ອື່ນໄດ້ເຮັດບໍ່ກະວະ? ໂດຍ. ເພາະວ່າຢ້ານພົນຫ້ຳຊຸມເຈົ້າຫັ້ນແຫຼະ. ແມ່ນເຮືອນຢ້ານນັກເລງ ຢ້ານໂຈນ. ໂອ້ ແລ້ວກໍສະຫຼາດເນາະ ຍາເນາະ. ໂດຍ. ຄັນເຂົ້າໄປແລ້ວບໍ່ໄດ້ລູກເອີຍ. ແມ່ນແຫຼະ. ມູນຄ່າ ອັນນີ້ກໍບຸນ ບຸນ ບຸນຫຼາຍເຕີບແລະ ລູກມາຊ່ວຍ. ໂດຍ ໂດຍ. ບັດອັນນ້ຳໃນນີ້ ເຈົ້າໄປໃຊ້ຢູ່ໃສ ຖາມແດ່? ບໍ່ມີ. ເອົ້າ ບໍ່ມີໃຊ້ນ້ຳໃນເລີຍບໍ່? ບໍ່ມີບ່ອນໃຊ້ນ້ຳ. ອໍ ໄຟຟ້າກໍບໍ່ມີ ພີ່ນ້ອງ. ໄຟກໍບໍ່ມີໃນເຮືອນ. ໄຟກໍບໍ່ມີ. ໂດຍ ໂດຍ ໂດຍ. ໜ້າສົງສານເນາະ ເປັນຊິໄດ້ອົດເອົາເດີ. ອົດ ໂດຍ ໂດຍ. ທົນ ອົດທົນໄປ. ໄປຫາມນີ້ໄກເຕີບບໍ່ນີ້? ໄກລະ ພຸ້ນ ພຸ້ນລະ ໄປຫາມ ນ້ຳກິນ. ໄປຫາມນ້ຳໜອງບໍ່? ໂດຍ. ນ້ຳສະ. ໄປຫາມນ້ຳສະ. ເພິ່ນ ເຂົາຂຸດ ສະກໍສະເຂົາເຈົ້າ ຂຸດສ້າງ. ໂດຍ. ຂຸດສ້າງພຸ້ນນະ. ໂດຍ ໂດຍ. ມີແຕ່ໄປຕັກ. ມີແຕ່ວ່າໄລ່ເບິ່ງດູ ອັນນີ້ຫັ້ນ ຂ້ອຍວ່າພໍຢູ່ດອກເນາະ ບ່າວຫຼ້າເນາະ. ພໍ ພໍ ພໍ. ເພາະວ່າເຮົາຕັດໃສ່ນີ້ປະມານສອງໂຕກໍພໍແຫຼະ ທີ່ເຫຼືອເຮົາກໍເຮັດຊິຍົວມັນ ຊິເຮັດຂາວມັນພໍ. ໂດຍ. ຕໍ່ຊິຍົວອອກ. ໂດຍ. ຈັກໄມ້ໄປສັ່ງຂາວໆແບບນີ້. ໄມ້ອັນນີ້ຮະ ໄມ້ຂາວ ໄມ້ແກ່ນເຫຼືອງເດ້. ແກ່ນເຫຼືອງຫັ້ນ. ໂດຍ. ໄຄຢູ່ ມັນອ່ອນ ຄັນໄມ້ເປື່ອຍຕອກບໍ່ເຂົ້າ. ຊ່າງວ່າບໍ່ເຂົ້າໄດ໋. ຊ່າງວ່າບໍ່ເຂົ້າ. ບໍ່ເຂົ້າ ຄັນໄມ້ເປື່ອຍ ຊ່ຳໄມ້ເຊືອກ. ນັ້ນແຫຼະທຸກຄົນເອີຍ ເປັນໄດ ເປັດໄກ່ຊື້ໄວ້ແລ້ວບໍ່ ເປັດໄກ່ຫະ? ມື້ແລງ. ມື້ແລງເນາະ. ໄປເອົາໃນຮ້ານ. ເອົາໃນຮ້ານ. ໃນຮ້ານນີ້ວ່າເຂົາຂາຍ. ອໍ ເພິ່ນ ຊື້ມ້ຽນຫຼາຍ. ເພິ່ນຊື້ມ້ຽນແລ້ວເພິ່ນໄປຊື້ຕໍ່ມານະ. ໂດຍ ໂດຍ ໂດຍ. ເປັດໄກ່ມີໝົດ? ໄກ່. ໂດຍ. ເປັດບໍ່ມີເນາະ? ບໍ່ມີ. ໂດຍ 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 ທຸກຄົນເອີຍ ນັ້ນແຫຼະວ່າ ພໍລຳໃຈແລ້ວ ຈັກໜ້ອຍໃຫ້ເມືອນອນໄປອັນນັ້ນມຸງໃຫ້. ໂດຍ ຫາເພິ່ນມຸງໃຫ້. ເຈົ້າເຮືອນອັນ ຜູ້ເຮືອນອັນນີ້ແຫຼະ ນ້ອງຊາຍ. ຫາເຫື່ອແຮງຊາວບ້ານກໍວ່າແມ່ນເນາະ ຄັນເຮົາຢາກຈ້າງ ເພິ່ນບໍ່ມີເງິນເນາະພໍ່ເນາະ. ບໍ່ມີ. ບໍ່ມີເງິນທຸກຄົນເອີຍ. ຂໍເອື້ອຍນ້ອງ ຂໍເອື້ອຍນ້ອງລູກຫຼານ. ໂດຍ. ຄົນໃນບ້ານນີ້ແຫຼະເຮັດຊ່ວຍ. ນັ້ນແຫຼະ ບ່າວສັນຍາຄິດວ່າ ກັບທີມງານຄິດວ່າຊຸມເຈົ້າອັນ ຮື້ແລະເຮັດໃໝ່ແລ້ວໃດ໋? ຍັງລູກເອີຍ. ຍັງເນາະ. ຍັງ. ມັນບໍ່ຄ່ອຍມີເວລາເນາະ. ໃຫ້ແລ້ວຕົວນັ້ນແດ່. ຖົມດິນຍັງບໍ່ແລ້ວເນາະ. ຍັງ. ຖົມດິນຄິດວ່າແລ້ວບໍ່ພໍ່ມື້ນີ້? ຈັກນຳໄລຍະ. ບໍ່ແລ້ວກໍປະນຳຫັ້ນແຫຼະ ອື່ນເພີເອງ. ບໍ່ແລ້ວກໍຄ່ອຍເຮັດໃຫ້ ເອົາໂຕນີ້ກ່ອນ ເພາະວ່າ ໂດຍ. ຊ່ວງນີ້ກໍມັນລະດູຝົນເນາະ ບ່າວນ້ອຍເນາະ. ແມ່ນ. ລະດູຝົນຍັງບໍ່ໝົດທຸກຄົນເອີຍ. ມັນຢາກຮອດຝົນເດ້. ຝົນເລີ່ມຊິຕົກໄດ້ມື້ອື່ນນີ້. ເດືອນ 10 ຄ່ອຍເນາະ. ແລະກໍໂທເພື່ອນໃຈຊ່ວຍ. ນັ້ນແຫຼະ. ໂທອັນມາ ແລ້ວກໍກົດມາ. ໂອ້ ມີໂທລະສັບອີກເນາະ ບໍ່ໄດ້ເອົາເບີເພິ່ນໄວ້ເນາະ. ເບີມັນໄດ້. ເບີໃຜ? ເບີ ພໍ່ລຳໃຈ. ເບີຜູ້ເຈົ້າເຮືອນ. ພຸ້ນນະ ມັນຂຽນໃຫ້ຜູ້ເຈົ້າ. ເຮືອນຫຼັງນັ້ນບໍ່? ໂດຍ ໂດຍ. ໂອ້ ເພິ່ນເປັນຊ່າງຢູ່ເນາະ. ເປັນຊ່າງ. ໂອ້ ກະອາໄສເພິ່ນນັ້ນແຫຼະຊະເນາະ. ໂທເທື່ອຊ່ວຍ ປາມາຈະແບະຜູ້ນ້ອຍໄດ້ນະ ໄດ້ໄປນອນມາຊິປາອັນດອງ. ເນາະ ບ່າວຫຼ້າເນາະ. ພໍໄດ້ໃຫ້ເພິ່ນຢູ່ເປັນທີ່ເປັນທາງທຸກຄົນເອີຍ ເພາະວ່າບ່ອນຢູ່ບ່ອນເຊົາເພິ່ນກະຄືວ່າແຫຼະ ຝົນຕົກກະປຽກໝົດ ສັງກະສີກະໄດ້ໃໝ່ແຫຼະ ມີແຕ່ວ່າໃຫ້ພໍ່ບອກເພິ່ນວ່າຕໍ່ຊິຍົວອອກ ແລ້ວກະໃສ່ຂາວ ແລ້ວກະມຸງໄດ້. ໂດຍ. ເພາະວ່າເຮືອນກະຍັງຢູ່ໃນອັນລະບົບເກົ່າຢູ່ທຸກຄົນເອີຍ ເພາະວ່າເຮົາກະບໍ່ມີງົບປະມານວ່າຊິເຮັດເພີ່ມເຕີມບໍ່ເນາະ. ແມ່ນ ພີ່ນ້ອງເອີຍ ນີ້ແຫຼະ ເຮົາກະຊິມາຕິດຕາມເບິ່ງວ່າເພິ່ນຊິຮື້ກັນແບບໃດ ແຕ່ວ່າເຮືອນລາວກະເສົາໄມ້ຈິກເນາະ. ໂດຍ. ໄມ້ຈິກ ໂດຍ. ບາງອັນກະກິ້ວແດ່ເນາະ. ກິ້ວຢາກຫັກແລ້ວ ຕົວນີ້ ຕົວນັ້ນຢາກຫັກກະເນາະ. ເອລາວ່າຕົວນີ້ມັນຢາກຫັກແລ້ວພໍ່ ໄປຫາເສົາໃໝ່ຊິໄປຫາໄດ້ໃສລູກວ່າ. ຫັ້ນເດ້ ເສົາອັນນັ້ນເດ້ ເສົາຫຍັງນະພໍ່? ເສົາປ່ຽນລະບໍ່? ເສົາອັນເຂົາເຮັດເຮືອນ ເສົາຖານເຂົາຮືນັ້ນນີ້. ບັນຍາກາດກະແດດແດດທຸກຄົນເອີຍ ມື້ນີ້ເນາະ ເອົາຝົນຄິດວ່າເນາະ. ເອົາຝົນ ແມ່ນໆ. ຕິດບໍ່? ຕິດ ຍັງບໍ່ເຫັນ. ບໍ່ມີຄົນຮັບເນາະ. ໂດຍ. ບໍ່ມີຄົນຮັບສາຍ. ເພິ່ນຊິໂທໄປຫາຊ່າງເພິ່ນເນາະ ນ້ອງມາຍາ. ອາໄກແມ່ເຈົ້າ ອາໄກສະປານເຂົາຫ້ອງນຳປະເນີ. ຈະແບະໄປໜ້ອຍປະ ຈະແບະແຕ່ບໍ່ໄດ້ເດີ. ໃນລະເຕີປະໜ້ອຍ ລະອອນສະປາສັງ ຕາເອດຊິຍວນ ອັນໃດຊິຍວນ ຕາແຣະເຄິ່ງໃນເລື່ອງນະ. ເອົາຊິຍົວ ເອີ ເອີ ເດີ ໃຈໜ້ອຍໜຶ່ງ. ກ່ຽວກະຢາມອຍ ເຈົ້າແບະໄດ້ແຫຼະເດີ. ຮະ? ເອີ ເຈົ້າຊິເວົ້າ ເອີ ເອົາໄປກ່ອນ. ເພິ່ນວ່າແນວໃດເພິ່ນວ່າ? ເອີ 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 ເອີ້ນ ເພິ່ນວ່າ ມື້ອື່ນມາເນາະ. ຊິນະລາວມາຕອນແລງ. ລາວໄປນອນນາບໍ່? ນອນນາ. ໂອ້ ຂຸດແຕ່ເຊົ້າພຸ້ນບໍ່ພໍ່ນະຮະ? ແຕ່ເຊົ້າ. ໂອ້ ຍັງບໍ່ແລ້ວເນາະທຸກຄົນເນາະ. ຍັງບໍ່ທັນເມຍນີ້ ຍັງບໍ່ທັນກິນເຂົ້າເຊົ້າຊ້ຳ. ເຈົ້າຫັ້ນໃດ? ນີ້ ກໍວ່າຈະອອດກິນກ່ອນ. ກິນເດີແມ່ເດີ. ບໍ່ໄດ້ເປັນລົມເດີ ບໍ່ໄດ້ ເປັນລົມແລ້ວເນາະ. ຢ້ານກະເພາະມັນຂຶ້ນ. ໃຫ້ມັນແລ້ວອະ. ໂອ້ ໃຫ້ມັນແລ້ວ ຮອດຍາມມັນແລ້ວ ມັນແລ້ວ. ໃຫ້ມັນແລ້ວກໍກິນເຂົ້າກ່ອນ. ແມ່ນໆ ພວກເຮົາກໍເປັນຫ່ວງເພິ່ນໜ້ອຍເນາະ. ໂອ້ ແຕ່ວ່າຮັບງານແລ້ວເພິ່ນຕ້ອງເຮັດສຸດໆ ເພິ່ນວ່າ. ໂດຍ ເຕັມທີ່ເລີຍເນາະ. ໂດຍ ກິນເຂົ້າກິນນ້ຳພັກຜ່ອນນຳໄດ໋. ໂດຍ ເປັນມາຍາມມານຫົວແຮງອັນຕະລາຍເດ້. ສູ້ເດີ ສູ້ ໂດຍ ໂດຍ. ເອົາ ພີ່ນ້ອງ ໄປໄດ້ໄປຊີ້ແລ້ວບໍ່ເຂົ້າຫຼືຍັງ? ຊີ້ແລ້ວ ພໍລຳໃຈຊີ້ໃຫ້ ເມື່ອນອນວານນີ້ຫັ້ນ. ໄດ້ຫຼາຍປານໃດແຫຼະ? ເຄິ່ງ ເຄິ່ງສອບ. ໂດຍ ຍັງໜ້ອຍໜຶ່ງຈັ່ງເຕັມ ຍັງໜ້ອຍໜຶ່ງຈັ່ງເຕັມເນາະ. ຍັງຄຸໜຶ່ງ ພໍດີໄດ້ສອງສອບແລ້ວບັດນີ້ເນາະ. ສອງສອບ ໂດຍ ໂດຍ. ຍັງບໍ່ເງິນທີ່ໃຫ້ມື້ນັ້ນ ໃຫ້ໄປຊື້ໄກ່ຍັງບໍ່ ຫຼືວ່າ? ຍັງ ຍັງ. ໂອ້ ໂດຍ ໂດຍ ເອົາໄປຊື້ໄກ່ເນາະ. ເອົາໄປຊື້ໄກ່ ໂດຍ ໃຫ້ຊ່າງຫັ້ນກິນ. ໃຫ້ຊ່າງກິນ ໂຕໜຶ່ງສອງໂຕຢາ. ໂດຍ ແລ້ວກໍຊື້ເຫຼົ້າໃຫ້ເພິ່ນເດີພໍ່ເດີ. ໂດຍ ບໍ່ກິນເຫຼົ້າ ສູບຢາ. ໂອ້ ສູບຢາເນາະ. ເຫຼົ້າບໍ່ກິນ. ວ່າຊື້ໃຫ້ເຂົາເຈົ້າຫັ້ນນະ. ບໍ່ມີໃຜດອກກິນຫັ້ນ ມີແຕ່ຢາສູບ. ມີແຕ່ຢາສູບເນາະ. ໂອ້ ດີແຫຼະ ກໍດີແຫຼະ ດີແຫຼະ ທຸກຄົນເອີຍ. ດີ ດີ ກໍວ່າມີແຕ່ເປັນກະເພາະ ຄັນກິນເຫຼົ້າບໍ່ກິນບໍ່ໄດ້. ອັນຕະລາຍ ເປັນກະເພາະເນາະ. ສູບແຕ່ຢາ. ນັ້ນແຫຼະ ກໍມື້ນີ້ກໍມີຂ່າວດີເຂົ້າມາອີກໄດ້ບໍ່ລະ? ໂອ້ ມີຂ່າວດີອີກໄດ້ບໍ່ໜ້ອຍ? ໂດຍ ກະທາງເພິ່ນອັນໂອນເງິນມາເນາະ ທາງຊ່ອງບ່າວສັນຍາເນາະ ທຸກຄົນເນາະ ກະໃຫ້ອັນມາຊື້ເຂົ້າຊື້ນ້ຳໃຫ້ແມ່ເພິ່ນນີ້ແຫຼະ ແຕ່ວ່າມີແຕ່ວ່າອັນທາງແມ່ເພິ່ນກະຢາກໃຫ້ເພິ່ນຊື້ເຂົ້າໄວ້ຫັ້ນແຫຼະ ເພາະວ່າບັດມັນບໍ່ມີແຫຼະ ມັນຍາກເນາະ ບໍ່ລະເນາະ. ແມ່ນ ເພາະວ່າ ອັນນີ້ຕອນທີ່ເພິ່ນໃຫ້ນີ້ກະເຮົາກໍຕ້ອງຊື້ໄວ້ແມ່ນບໍ່ ບໍ່ລະ? ແມ່ນ ບໍ່ແມ່ນວ່າເພິ່ນຊິຊ່ວຍ ຊ່ວຍຕະຫຼອດໄປ ເພິ່ນບໍ່ໄດ້ເຮັດແນວນັ້ນ. ແມ່ນ ໂດຍ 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 ເພິ່ນຊ່ວຍແຕ່ເວລາເພິ່ນຊ່ວຍ ເວລາເພິ່ນມີເນາະ ບໍ່ລະເນາະ. ໂດຍ ບໍ່ມີ ແມ່ນບໍ່ ບໍ່ໜ້ອຍ? ເວລາບໍ່ມີນີ້ກະ ແມ່ນ ຄືວ່າຫັ້ນແຫຼະແມ່ເອີຍ. ໂດຍ ໂດຍ ນັ້ນແຫຼະທຸກຄົນເອີຍ ມື້ນີ້ກະມີຜູ້ໃຫຍ່ໃຈດີ ຫຼືວ່າເຈົ້າຂອງສັດທາກະສອງຄົນເນາະ ຫຼືວ່າສອງຄົນສອງທ່ານ ທຸກຄົນເອີຍ. ເຮົາກະຊິເອີ່ຍຊື່ສຽງລຽງນາມເພິ່ນຈັກໜ້ອຍເນາະ. ເປັນໃດ ດີໃຈບໍ່ພໍ່? ດີໃຈ ດີໃຈລູກ ດີໃຈເນາະ. ດີໃຈ ຄິດວ່າສັງກະສີຫາຍແລ້ວໄດ໋ ທາງທີມງານວ່າ ອ້າວ ສັງກະສີໄປໃສວະ? ແລ້ວກໍໄປອັນນັ້ນເມຍອັນນີ້ ບໍ່ວິດຄືນໜຶ່ງສອງຄືນ. ໂດຍ 20 ແຜ່ນ ຜົມບໍ່ໄດ້ທຳມະດາ 24 ພຸ້ນ 24 ບໍ່ ສັນຍາຊື້ໃຫ້ທຸກຄົນເລີຍ ມັດໜຶ່ງອັນ 12 ແມ່ນ ໂດຍ 12 24 ແມ່ນ ໆ ລູກກໍບໍ່ໄດ້ໄປ ໃຊ້ວ່າຊ້ຳອັນນີ້ ສັງກະສີ ອື່ນໃຫ້ລູກໄປ ກົບຂຽດກໍຍັງເຂົາເອົາ ເຂົາລັກ. ອໍ ກົບຂຽດກໍເຂົາເອົາເນາະ. ໂດຍ ເຂົາຊື້ແມ່ນແລ້ວກໍລັກໄປເອົາ ເອົາໄປ ໄປຂາຍຕໍ່ອີກ ແລ້ວມາພຸ້ນໄປຂາຍຕໍ່ໃຫ້ຜູ້ເຈົ້າມັນອີກ. ໂອ້ ກົບຂຽດຄືກັນ ອັນນີ້ຄືກັນ ສັງກະສີຄືກັນ ຊຸມໆ ເຂົາວ່າອຶດຊະ. ມັນບໍ່ໄດ້ອັນນັ້ນໄດ໋ ມັນຄືກັນເນາະ ມັນຄືກັນ. ໄປເບິ່ງກໍວ່າຮ້ານເຂົາເບົາໂລ ໄອໂລ. ແມ່ນຜູ້ດຽວເຈົ້າ ເຈົ້າກໍເອົາໄວ້ຢູ່ເທິງເຮືອນເນາະ ເທິງເຮືອນ ກໍດີຄືກັນທຸກຄົນເລີຍ. ເພິ່ນຢ້ານມັນຫາຍ ເພິ່ນຢ້ານມັນຫາຍ ສະໄໝດຽວນີ້ເຂົາເອົາ ກັນເດັກກໍແກະຫັ້ນເນາະ. ແມ່ນລະ ໂດຍ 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 ແມ່ນແຫຼະ ແມ່ນແຫຼະ ເຈົ້າເຮັດຖືກແລ້ວ ລຸງເອີຍ ເນາະ. ໂດຍ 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 ອັນນີ້ພັກຜ່ອນເດີ 11 ໂມງແລ້ວເດີແມ່ເດີ. ໂດຍ ເຈົ້າຊິອັນ ເປັນລົມ ເປັນລົມໄດ້ຈັກໜ້ອຍ ເປັນລົມແດດແລ້ວ ມັນແດດນີ້ ແມ່ນ ອັນຕະລາຍເນາະ ແມ່ນບໍ່ ບໍ່ລະ? ແມ່ນໆ ເພາະວ່າອັນ ໂອ້ ໄປເຮັດຈັ່ງຊັ້ນບໍ່ໄດ້ເດ້ທຸກຄົນເອີຍ ເຂົ້ານ້ຳກໍບໍ່ໄດ້ກິນ. ນີ້ພີ່ນ້ອງ ສະພາບເຮືອນຊານກະເສົາກະເຊນຳແດ່ເນາະ ເຊ ໂດຍ ເຊໄດ້ກະເອົາມຸງຫຼັງຄາກ່ອນເນາະ ມຸງກ່ອນ ບໍ່ໄດ້ຢູ່ໄດ້ເຊົາພີ່ນ້ອງເອີຍ. ເລື່ອງອະນາຄົດເຮົາກໍບໍ່ຮູ້ດອກວ່າຊິເປັນຈັ່ງໃດ. ທາງນັ້ນຫັ້ນ ພໍແທກເບິ່ງຢູ່ບໍ່ ຮອດບໍ່ນອກຊານ? ຮອດ ຮອດ ພໍດີເລີຍເນາະ ບໍ່ລະເນາະ ພໍດີ ພໍດີມັນມີ ມັນຮົ່ມແດ່. ອັນນີ້ມັນມີຮົ່ມ ມັນມາແຕ່ພຸ້ນມັນເຂົ້າ ມັນພະ ມັນພະເນາະ. ຕີໜ້າຕີຫຼັງລົມເນາະ ພາຍຸ. ຂະໜາດ ເວລາຝົນຕົກ ຝົນຕົກ ອັນນີ້ມັນແລ່ນປະ ແລ່ນປະເຈົ້ານະ ປະຜູ້ດຽວພໍ. ອໍ ພໍຢູ່ຄົນດຽວເລີຍ ຄົນດຽວຕາຍກໍຢ່າເຮືອນເອງ ມາເລາະເຮືອນຊ່ຳນີ້ບໍ່ຕາຍດອກ ມັນລົມທັບກໍໄດ້. ເອີ ຕອນພາຍຸມາຫັ້ນໃດ ພາຍຸນີ້ໄດ ແລ່ນໂລດໄດ ໄປພຸ້ນເຮືອນກໍຕົວນັ້ນ. ບໍ່ ເພິ່ນຢ້ານ ເພິ່ນເປັນຜູ້ຍິງເດ້ ເພິ່ນເປັນ ຢ້ານແຮງໃຫຍ່ ຕົວນັ້ນແຮງໃຫຍ່ ກະເບື້ອງອີກ ແຮງໜັກ ກໍມັນທັບ. ຢ້ານເດ້ເນາະພໍ່ເນາະ. ຢ້ານ ຕອນນັ້ນກະເບື້ອງມັນທັບນີ້ແຮງແລ້ວເດ້ເນາະ. ແຮງແລ້ວ ອັນນີ້ສັງກະສີມັນບໍ່ຕາຍ ບາງເທື່ອ. ບໍ່ ເພິ່ນຢ້ານ ເພິ່ນຕົກໃຈ ເພິ່ນເປັນແມ່ຍິງເດ້ ເຂົ້າໃຈເພິ່ນຢູ່ ເຮົາເປັນຜູ້ຊາຍແບບເຮົາ ອັນນັ້ນກໍພ້ອມກັນຕາຍ ເປັນແມ່ຍິງເພິ່ນຢ້ານ ຜົວກັບເມຍພ້ອມກັນຕາຍເນາະ. ໂດຍ ອັນນີ້ມັນປະໂລດເດ້ ປະເນາະ. ໂອ້ ໄປຫາແຍ່ໄຂ່ກັບ ນີ້ແຫຼະເຂົາວ່າຖິ້ມ ນີ້ແຫຼະເຂົາວ່າຖິ້ມອ້າຍໄວ້ກາງທາງເນາະ. ໂດຍ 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 ທຸກຄົນເອີຍ ເຈົ້າຢ່າແລ່ນປະເພິ່ນເດີແມ່ ບັດນີ້ເດີ. ໂອ້ຍ ຂ້ອຍ ຂ້ອຍວ່າຈະໃຊ້ ວ່າຈະຕາຍພ້ອມກັນ. ປານນັ້ນສັນຍາວ່າຊິຕາຍນຳກັນບໍ່? ເອີ ສັນຍາໄປ ວ່າ ຕາຍກໍພ້ອມກັນຕາຍ. ບໍ່ໃຫຍ່ແທ້ນີ້ບໍ່ໄດ້ ຄືອັນນັ້ນ ເອົາ ທຸກຄົນ ກໍຄືທາງພໍ່ເພິ່ນວ່າເນາະ ພໍ່ເພິ່ນວ່າສັນຍາກັບແມ່ເພິ່ນວ່າຕາຍກໍຊິຕາຍນຳກັນເນາະ. ຕາຍນຳກັນວ່າ ບັດພາຍຸ ບັດພາຍຸມາພັດແລ່ນປະບໍ່? ປະໂລດພຸ້ນຕະໂຄກ ຄົນໃດມາມັນຢູ່ໃນເຮືອນ. ໂອ້ ໄປແຍ່ໄຂ່ມົດແດງ ພໍ່ນີ້ກໍຕາບອດ ມັນໄປປະທາກ່ອນ ບໍ່ໄດ້ທ່າແລ້ວ. ປົບຫຍັງນະ? ຢ້ານພາຍຸອັນໃດມັນມາ. ເອີ ຢ້ານພາຍຸ. ປາດ ຫາກຍັງພຸ້ນດອກ ຍັງຢູ່ ກ້ວຍກະແທ້ພຸ້ນແຫຼະ. ບໍ່ພໍ ຈະຮອດ ແມ່ນໄດ້ບໍ່ ເຈົ້າສັນຍາກັນຕະກີ້ ເວົ້າດູ ເພິ່ນວ່າແນວໃດ? ຄັບ ຕາຍກໍພ້ອມກັນຕາຍ. ອໍ ບັດພາຍຸມາແລ້ວແລ່ນປະເຈົ້າ. ບັດພາຍຸ ບໍ່ແມ່ນ ຍັງມີພາຍຸແບບຜາດັງຊື່ ໆ ຜາດັງຊື່ໆ. ໂອ້ ຜາດັງຊື່ໆ ມັນໄປແລ້ວທາງນີ້ ໄປແລ້ວ. ຖ້າກ່ອນ ຖ້າກ່ອນ ດຽວຫາເວນເມຍແລ້ວ ຈົນເມື່ອຍ ອັນນີ້ຂ້ອຍຍ່າງແລ້ວເມື່ອຍແລ້ວ. ຄັນວ່າຈັ່ງຊັ້ນບໍ່ຮູ້ວ່າໃຜຊິຕາຍກ່ອນໃຜແລ້ວເນາະ ບໍ່ແມ່ນວ່າເພິ່ນຫາຍເນາະ. ແບບນັ້ນ ບັດນີ້ບໍ່ປະເພິ່ນເດີແມ່ ເມືອເດີ ມັນບໍ່ເມືອກໍຄືເມືອກໍຢ້ານ. ບໍ່ຄືສັນຍາເລີຍເນາະພໍ່ເນາະ. ຄືລືມສັນຍາເອງ ລືມສັນຍາ. ແຕ່ຫວ່າງຫັ້ນຄືວ່າຕາຍກໍພ້ອມກັນຕາຍ ເຂົ້າຖ້ຳກໍພ້ອມກັນເຂົ້າ ວັດຊ່ຳນີ້ລະແລ່ນປະກັນ ປະໄດ້ກໍວ່າຢ່າເອີຍເຈົ້ານີ້ ເຈົ້າລືມສັນຍາຂອງເຮົາຫວ່າງຫັ້ນ. ໂອ້ ຄັກເນາະພໍ່ເນາະ ແມ່ນ. ໂອ້ ບໍ່ໄດ້ ເຈົ້າລືມບໍ່ ເຈົ້າລືມບໍ່ ຂ້ອຍຖາມແດ່ບໍ່ແມ່? ບໍ່ໄດ້ລືມລູກເອີຍ. ໂດຍ ແຕ່ວ່າຢ້ານແລ້ວກໍປົບກ່ອນເນາະ. ເມືອ ໂດຍ ໂດຍ. ເອົ້າ ກໍຄືທາງເຮົາກໍອັນເວົ້າຫຼາຍມັນຍາວມັນຍືດເນາະ ບ່າວນ້ອຍເນາະ. ແມ່ນ. ກໍມີແຕ່ທາງເຮົາກໍຊິເຂົ້າເລີຍເນາະ ກໍຄືອັນມີຜູ້ໃຫຍ່ເຈົ້າຂອງສັດທາເນາະ ກໍຄືທັງອ້າຍເພິ່ນ ແລະກໍທັງແມ່ເພິ່ນເນາະ. ບ່າວສັນຍາກໍຊິອ່ານຜ່ານອັນຊື່ສຽງລຽງນາມເລີຍເນາະທຸກຄົນເນາະ ເພາະວ່າອັນຊິໃຫ້ເພິ່ນໄດ້ຮູ້ນຳກັນເລີຍເນາະ. ອັນນີ້ກໍຄືຜູ້ໃຫຍ່ໃຈດີ ຫຼືວ່າເຈົ້າຂອງສັດທາ ຈາກແມ່ຍ່າຮັກເພິ່ນວ່າເນາະ ບ້ານໂພນສິມ ມີປັດໄຈຢູ່ 100,000 ກີບເນາະທຸກຄົນເນາະ. ອັນນີ້ກໍຖືວ່າມາຮອດຈອດເຖິງມືພໍ່ເພິ່ນ ແລະແມ່ເພິ່ນເນາະ. ບ່າວສັນຍາກໍຊິມອບໃຫ້ຈັກໜ້ອຍນີ້ເລີຍເນາະທຸກຄົນ. ເຈົ້າຂອງສັດທາຜູ້ທີສອງເນາະທຸກຄົນເນາະ ກໍຄືທາງອ້າຍເພິ່ນເນາະ ເພິ່ນວ່າ ບ່າວສັນຍາວ່າທຳບຸນນຳກັນແດ່ວ່າ ພໍໄດ້ຊ່ວຍໆກັນໄປ ເພິ່ນວ່າເນາະ. ສິບຮ້ອຍໜ້ອຍໃຫຍ່ກໍບໍ່ໄດ້ວ່າເນາະ. ກໍຄືທາງອ້າຍເພິ່ນຊື່ວ່າ ປະມານວ່າຊື່ຕະກຸນ ເພິ່ນວ່າ ບໍ່ຮູ້ວ່າ ອັນອ້າຍຕະກຸນນີ້ແຫຼະ ປະມານນີ້ແຫຼະ ຢູ່ເມືອງຈັນທະບູລີ ນະຄອນຫຼວງວຽງຈັນ ເຈົ້າຂອງອັນສັດທາເນາະທຸກຄົນເນາະ. ກໍຄືຈຳນວນເງິນ 500,000 ກີບ ລວມທັງໝົດກໍພໍດີເປັນ 600,000 ກີບເນາະ ບ່າວນ້ອຍເນາະ. ໂດຍ. ແມ່ນ ເງິນຈຳນວນນີ້ຢາກໃຫ້ພໍ່ກັບແມ່ເກັບກຳໄວ້ ໂດຍ ພໍໄດ້ຊື້ເຂົ້າຊື້ນ້ຳ ໃຫ້ຄິດໃສ່ວ່າເພື່ອເຮົາຊິຫາຂີ້ຊີໄດ້ຕົ້ນໜຶ່ງ ໄດ້ຈັກພັນພໍ່ ຕົ້ນໜຶ່ງ ເວົ້າສູ່ຟັງເນາະ. ບໍ່ໄດ້ ຕົ້ນໜຶ່ງໄດ້ບໍ່ໂລໜຶ່ງ? ບໍ່ຮອດລູກເອີຍ. ບໍ່ຮອດເນາະ. ກຳ ກຳໜຶ່ງສອງກຳນີ້ແຫຼະ. ມັນບໍ່ໄດ້ໃຫຍ່ນະສ່ຳນີ້. ໄດ້ແຮງເຈັບຕີນ ບໍ່ໄດ້ໄປໃສ. ນັ້ນແຫຼະ ແລະເງິນຈຳນວນນີ້ຢາກໃຫ້ພໍ່ກັບແມ່ ວ່າໃຫ້ລູກ ຮີບໂຮມໄວ້ເດີ. ໃຫ້ແມ່ໂຮມມ້ຽນ ໂຮມມ້ຽນ ຈຸອັນນັ້ນນະ ໃຫ້ແມ່ນ ໃຫ້ລູກເອົາມ້ຽນເອົາໄວ້ໃຫ້ ອັນນັ້ນ ຄັນມີນ້ຳໃຫ້ລູກຖັງໃຫ້ນ້ຳ. ລູກເອີຍ. ຄັນມັນຮອດເນາະ ບ່າວນ້ອຍເນາະ. ຄັນມັນຮອດນ້ຳບຸນເຈົ້າຮອດກໍອາດຈະໄດ້ ຄັນວ່າບໍ່ຮອດກໍ ແມ່ບໍ່ເອົາໄວ້ບໍ່? ບໍ່. ໂອ້. ເອົາໄວ້ນຳລູກນັ້ນແຫຼະ. ຢ້ານມັນເສຍຊື່ໆ ບໍ່ໄດ້ກິນ. ເພິ່ນຢ້ານບໍ່ປອດໄພເນາະ. ເພິ່ນຢ້ານບໍ່ປອດໄພ. ມັນທາງນັ້ນ. ເອົາແບບນີ້ພໍ່ແມ່ ກໍຄືທາງເຮົາເນາະ ກໍບໍ່ແມ່ນວ່າເວົ້າເນາະ ບ່າວນ້ອຍເນາະ. ໂດຍໆ. ກໍຄືເງິນຈຳນວນນີ້ນີ້ ຢາກໃຫ້ພໍ່ກັບແມ່ນີ້ໄປຊື້ເຂົ້າເປືອກໄວ້ໄດ້ບໍ່? ບໍ່. ຊື້ແລ້ວໄປເຊາະຫາຂໍ. ໂອ້ ຊື້ຫາຂໍ ຊື້ໄວ້ໃຫ້ມັນໝົດເລີຍ ເງິນຈຳນວນນີ້ເນາະ ບ່າວນ້ອຍ. ບໍ່ເກັບໄວ້ເນາະ. ບໍ່ເກັບໄວ້ ບໍ່ໃຫ້ພໍ່ແມ່ເກັບໄວ້. ຂໍນຳເອື້ອຍນ້ອງ. ຂໍນຳເອື້ອຍນ້ອງ. ໄດ້ສອງສອບ. ສອງສອບສາມສອບຊິບໍ່ໄດ້ບໍ່? ສອບ 250,000 ບໍ່? ສອບ 300,000 ກໍໃຫ້ເພິ່ນ. ເສຍດາຍຊັ້ນເຮົາອັນຫາບໍ່ໄດ້ເນາະ ແມ່ນບໍ່ ບໍ່ລະ? ຄັນວ່າບ່າວສັນຍາຢາກຊື້ເຂົ້າສານມາໃຫ້ເພິ່ນກໍມີລະສອງສອບທຸກຄົນ. ຄັນວ່າເຮົາຊື້ມັນຈະໂມ້ໄດ໋ ຄັນກິນບໍ່ທັນແມ່ນບໍ່? ເອົາໄປຊັ້ນກໍໄດ້ ແມ່ນ ມັນຊິໂມ້. ຕ້ອງເອົາເຂົ້າເປືອກໄວ້ກ່ອນເດີແມ່ເດີ. ໂດຍ. ໂດຍ. ຄາໄປກ່ອນ. ຄັນມຸງຫຼັງຄາໄດ້ນີ້ ອາດຈະເປັນການດີເນາະ ບໍ່ລະເນາະ. ນັ້ນແຫຼະທຸກຄົນເອີຍ. ລູກເອີຍ ຊິມຸງ ມື້ອື່ນເນາະ. ໂດຍ ລູກເອີຍ. ແຕ່ວ່າອັນນີ້ແຫຼະ ບັນຫາເລື່ອງນ້ຳເລື່ອງໃນເພິ່ນນີ້ກະ ບໍ່ມີລູກເອີຍ. ຊຸມເຈົ້າໄປກິນໃນໃສຕົກແລງນະ? ໂອ້ ຖາມ ຢູ່ພຸ້ນໄປຕາກໄກເລີຍ. ຕົກແລງນີ້ໄກບໍ່? ໂດຍ. ຈັກກິໂລ? 2 ຫຼັກ. 2 ກິໂລ. 2 ກິໂລ. ໂດຍ. ຍ່າງໄປອັນ ໄປຫາສ້າງ ນ້ຳສ້າງ. ໄປຫານ້ຳສ້າງ. ໂດຍ. ຄັນມີນ້ຳບາດານນີ້ອາດຈະເປັນການດີເນາະພໍ່ເນາະແມ່ເນາະ. ໂດຍ ໂດຍ. ບ່າວຫຼ້າຄິດວ່າຈັ່ງໃດເນາະ? ມັນກະດີທີ່ສຸດເລີຍ ຖ້າມີ. ແຕ່ວ່າແລ້ວແຕ່ບຸນວາສະໜາຂອງພໍ່ແລະແມ່ເນາະ. ໂດຍ. ວ່າຊິໄດ້ຫຼືບໍ່ໄດ້ກະອັນ ໂດຍ. ຈັກຊິວ່າ ສາເຫັນນຳກັນຫັ້ນແຫຼະເນາະ ທຸກຄົນ ໃຫ້ເບິ່ງນຳກັນຫັ້ນແຫຼະເນາະ. ກະນັ້ນແຫຼະ. ທາງເຮົາກໍບໍ່ມີປັດໄຈ ຍອມຮັບ. ໂດຍ ເດີ ບໍ່ມີປັດໄຈ. ໂດຍ. ຂໍໂທດຂໍອະໄພນຳ ແຕ່ວ່າຊິຖ່າຍເລື່ອງລາວນີ້ແຫຼະເນາະ. ໂດຍ. ເລື່ອງລາວຊີວິດເນາະ. ໂດຍ. ຄົນຈົນຜູ້ຍິ່ງໃຫຍ່ ພີ່ນ້ອງ ເພິ່ນນິໄສດີໄດ໋ວ່າຫຍັງເນາະ. ໂດຍ ມີເຫັດມີຮອນເພິ່ນກໍໃຫ້ຕະຫຼອດເນາະ. ມາຕະຫຼອດ ມາໃຫ້ຕະຫຼອດ ພີ່ນ້ອງເອີຍ. ໂອ້ ເພິ່ນໄດ້ເຫັດແລ້ວເພິ່ນເອົາໃຫ້ເນາະ. ໂດຍ ນັບແຕ່ກົບແຕ່ເຫັດ. ກົບເຫັດ. ອັນນີ້ບໍ່ມີ ລູກເບິ່ນຍັງໃຫ້ພາໄປເຍືອງ. ໂອ້ ບໍ່ໄປກະຢ່າແມ່. ເຈັບຕີນເນາະ. ເຈັບຕີນ ບໍ່ໄປກະຢ່າ. ມີກະໃຫ້ ຄັນບໍ່ມີກະບໍ່ໄດ້ເປັນຫຍັງເດີ. ໂດຍ ຊ່ວງບໍ່ໄດ້ບັງຄັບ. ຫາກິນຊຸມເຈົ້າ. ໂດຍ. ຫາກິນແຕ່ຊຸມເຈົ້າຫັ້ນແຫຼະ ໃສ່ປາກເຈົ້າຫັ້ນເດີ. ເຮົາກໍດີມົກດີໃຈ. ໄປຫາກໍຍັງຈັກມັນໄປໃສ. ຢູ່ຕາລ່າງບໍ່ໄດ້ທຸກຄົນເອີຍ ມັນອັນເໝັນຂີ້ສີກ ເພິ່ນກໍວ່າແມ່ນເນາະ ກໍເລີຍວ່າຊິຂຶ້ນທາງເທິງນີ້ ມີແຕ່ໃຫ້ພໍ່ຕໍ່ອັນນີ້ໂລດເດີ ຕໍ່ຊິຍົວອອກມານີ້ ໃຫ້ເພິ່ນຕໍ່ຊິຍົວນີ້ກໍໄດ້ແລ້ວທຸກຄົນ. ນີ້ສັງກະສີເນາະ ເພິ່ນເອົາຂຶ້ນມາແລ້ວ. ເອົາ ຈັບມາແມ່ ພໍ່. ໂດຍ. ໂອ້ ໄດ້ຫຍັງກິນເຂົ້າເພນ? ຍັງບໍ່ໄດ້. ຍັງບໍ່ໄດ້ເນາະ. ໂດຍ ໂດຍ. ປາດໂທ້ ທຸກຄົນເອີຍ. ຍັງບໍ່ໄດ້ອາຫານ. ເອົາ ທຸກຄົນ ກໍຄືເຮົາກໍຊິໄດ້ມອບເງິນບາດນີ້ເນາະ. ລູກຍັງໄປຫາເຫັດ. ໄປຫາເຫັດ. ໃຜໄປຫາແມ່? ລູກຊາຍ. ອໍ ລູກຊາຍກັບລູກສາວ. ລູກສາວ ລູກສາວເຂົາຈະໄປລະ. ໂອ້ ໄປຫາເຫັດ ໄປຫາເຫັດໃຫ້ບ່າວສັນຍານີ້. ໂດຍ. ໂອ້ ບໍ່ໄປກະຢ່າແມ່ ຄັນວ່າມັນຍາກກໍໄດ້ເນາະ ທຸກຄົນເນາະ. ຢ້ານເພິ່ນເມື່ອຍ ທຸກຄົນກໍວ່າແມ່ນເນາະ. ເຮົາກໍຊິມອບເງິນໃຫ້ພໍ່ກັບແມ່ ໃຫ້ໄປຊື້ເຂົ້າເດີ. ໂດຍ ໂດຍ. ໜຶ່ງ ສອງ ສາມ ເອົາ ນັບເບິ່ງດູພໍ່ 600,000. ມັນນັບໄດ້ ບໍ່ ຢ້ານວ່າມັນບໍ່ຄົບ ນັບເບິ່ງດູ. ໃຫ້ FC ເບິ່ງນຳກັນເລີຍ. ໜຶ່ງ ສອງ ສາມ ສີ່ ສີ່ ຫ້າ ຫົກ. ເອົາ ທຸກຄົນເອີຍ ເຮົາກະມອບເງິນໃຫ້ເພິ່ນເປັນທີ່ຮຽບຮ້ອຍ ແລະ ຖືວ່າຮອດມືພໍ່ກັບແມ່ 600,000 ກີບເນາະ. ໂດຍ ໂດຍ. ອັນນີ້ກໍຈະເປັນເຈົ້າຂອງສັດທາ ພີ່ນ້ອງເນາະ. ໂດຍ. ທັງແມ່ຍາຮັກ ບ້ານໂພນສິມ ມີປັດໄຈຢູ່ 100,000 ກີບ ທຸກຄົນເອີຍ. ແລ້ວກະເຈົ້າຂອງສັດທາຄົນທີສອງເນາະ ກໍຄືທັງອ້າຍເພິ່ນ ທຸກຄົນເນາະ ທັງອ້າຍເພິ່ນ ອ້າຍຕະກຸນເດີ ເພິ່ນວ່າ. ໂດຍ. ຢູ່ເມືອງຈັນທະບູລີ ນະຄອນໄກສອນ ນະຄອນຫຼວງວຽງຈັນ ນະຄອນຫຼວງວຽງຈັນເນາະທຸກຄົນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຊື່ອ້າຍຕະກຸນເດີ ເພິ່ນວ່າ ມີປັດໄຈຢູ່ 500,000 ກີບ ລວມໝົດກໍພໍດີ 600,000 ກີບເນາະທຸກຄົນເນາະ. ໂດຍ. ກໍຄືທັງເງິນທັງແມ່ເພິ່ນກໍຮອດຈອດເຖິງທັງຄອບຄົວ ແມ່ແລະພໍ່ ໃຫ້ເຈົ້າເກັບກຳໄວ້ຊື້ ໂດຍ ເຂົ້ານ້ຳເດີແມ່ເດີ. ໂດຍ. ເອົາ ກ່ອນອື່ນເຮົາກໍຊິໃຫ້ພໍ່ກັບແມ່ຂອບໃຈເພິ່ນກ່ອນ. ເອົາ ຂອບໃຈເດີລູກເດີ. ຂອບໃຈເດີ ໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ໃຫ້ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ລູກເອີຍ 101 ພັນພາສາລູກເອີຍ. ສາທຸ ສາທຸ. ເອົາ ທາງເຮົາກໍຊິອວຍພອນໃຫ້ ພໍ່ກັບແມ່ເພິ່ນອີກເນາະ. ໂດຍ ກໍຄືສາທຸເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີອ້າຍເດີ. ຄັນມີກິດການງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີອ້າຍເດີ. ໂດຍ ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ໂດຍ ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີແມ່ເດີອ້າຍເດີ. ໂດຍ ໃຫ້ນັ່ງນັບແຕ່ແບ້ງແລງເຊົ້ານັບບໍ່ໄຫວ. ສາທຸ ສາທຸ. ເອົາ ພີ່ນ້ອງ ສຳລັບຄລິບນີ້ ບ່າວສັນຍາກໍຊິໄດ້ຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຝາກໄປຕິດຕາມ EP ໜ້າເນາະ. ໂດຍ ສຳລັບ EP ນີ້ຊິໄດ້ກັບກ່ອນ ບາຍ. ໂດຍ ໂອເຄ ໂອເຄ.